ແລ້ວມື້ນີ້ນີ້ເຮົາກໍໄດ້ຕື່ນແຕ່ເຊົ້າໆເລີຍທຸກຄົນ ຕື່ນມາແລ້ວກໍມາກຽມເຄື່ອງກຽມຂອງເນາະ. ດຽວມື້ນີ້ນີ້ແມ່ນເຮົາຈະມາໃສ່ບາດເດີທຸກຄົນ ນຳຜ່ານປະຊາຊົນໃນການທີ່ວ່າໃສ່ບາດ. ຫຼັງຈາກນັ້ນເນາະ ພະເພິ່ນກໍຈະຍ່າງອ້ອມເນາະທຸກຄົນ ຍ່າງອ້ອມເພື່ອໃຫ້ເຮົາໃສ່ບາດໄປ. ການໃສ່ບາດກໍຈະເປັນຮູບແບບນີ້ເລີຍຂອງເມືອງຫົງສາ. ເລີ່ມໃຫ້ພອນໃຫ້ຫຍັງແລ້ວເໝິດ ກໍຈະຍ່າງເປັນແຖວ ໂດຍທີ່ເປັນແຖວງາມໆແບບນີ້. ຫຼັກໆກໍຄືຈົວນ້ອຍເນາະ ເຊິ່ງເອີ້ນວ່າລູກແກ້ວ ຫຼືວ່າເປັນລູກທີ່ມາຂໍບວດມາຫຍັງນຳເນາະທຸກຄົນ. ຕໍ່ໄປກໍຈະເປັນພິທີຢາດນ້ຳເນາະທຸກຄົນ ເຊິ່ງເພິ່ນກໍຈະຢາດນ້ຳລົງໄປທາງໜ້າເລີຍເນາະ ເພິ່ນຈະບໍ່ໄດ້ໄປໃສ່ທີ່ຕົ້ນໄມ້ໃຫຍ່ເນາະ ເພິ່ນຈະເລີ່ມຢາດນ້ຳ. ກາບສະບາຍດີເນາະ ມື້ນີ້ພົບກັບຊາຕີ ແລ້ວກໍຕານ້ອຍ ມົດ ແລ້ວກໍແອນນີ້ເນາະທຸກຄົນ ຈາກຊ່ອງ The Hero ລາວ The Hero ລາວ ແລະ ມື້ນີ້ທຸກຄົນ ແລ້ວກໍຊ່ອງ Sunny Channel ເດີທຸກຄົນ. ມື້ນີ້ເນາະກໍຈະເປັນມື້ທີສາມເນາະທຸກຄົນ ທີ່ເຮົາມາເຮັດບຸນ ພາເຮັດທານເນາະໃຫ້ກັບແມ່ເຖົ້າ. ແລ້ວມື້ນີ້ນີ້ເຮົາກໍໄດ້ຕື່ນແຕ່ເຊົ້າໆເລີຍທຸກຄົນ ຕື່ນມາແລ້ວກໍມາກຽມເຄື່ອງກຽມຂອງເນາະ. ດຽວມື້ນີ້ນີ້ແມ່ນເຮົາຈະມາໃສ່ບາດເດີທຸກຄົນ. ດຽວເຮົາຈະພາກັນທຸກຄົນໄປເບິ່ງວ່າການໃສ່ບາດຢູ່ຫົງສາເນາະ ຕ່າງກັບບ່ອນອື່ນແນວໃດເນາະທຸກຄົນ. ຕອນນີ້ນີ້ເຮົາຍ່າງຈາກເຮືອນແມ່ເຖົ້າ ຈົນມາຮອດໜ້າວັດແລ້ວ. ຕອນນີ້ນີ້ນະ ເຮົາກໍຈະໄປເບິ່ງບັນຍາກາດລວມໆຂອງການໃສ່ບາດຂອງຢູ່ຫົງສາເລີຍເດີ. ດຽວຊາຕີຈະພາທຸກຄົນໄປເບິ່ງ. ນີ້ເນາະທຸກຄົນ ກໍຈະເປັນບັນຍາກາດຂອງການຢູ່ທີ່ວັດເນາະທຸກຄົນ ຈະເປັນ ເຂົາເອີ້ນວ່າມີເຈົ້າສັດ ຕໍ່ ນີ້ກໍຈະເປັນເຈົ້າສັດທາເນາະທຸກຄົນ ທີ່ວ່າມານັ່ງຢູ່ທີ່ຫົວແຖວເນາະ ແລ້ວກໍນຳພາທຸກຄົນນີ້ທີ່ວ່າສວດມົນໄປນຳກັນ. ນີ້ກໍຈະເປັນການໃສ່ບາດຂອງຊາວບ້ານເມືອງຫົງສາເນາະທຸກຄົນ ທີ່ວ່າຈະມີພະເນາະ ມີພະມີຈົວທຸກຄົນມານຳພາປະຊາຊົນໃນການທີ່ວ່າໃສ່ບາດ. ຫຼັງຈາກນັ້ນເນາະ ພະເພິ່ນກໍຈະຍ່າງອ້ອມເນາະທຸກຄົນ ຍ່າງອ້ອມເພື່ອໃຫ້ເຮົາໃສ່ບາດໄປ. ຈະບໍ່ແມ່ນຄືຢູ່ເມືອງໃຫຍ່ ບໍ່ໄດ້ຢູ່ຄືຢູ່ວຽງເນາະ ທີ່ວ່າເຮົາເອົາເຄື່ອງໄປວາງໄວ້ຢູ່ທີ່ຕໍ່ໜ້າວັດ ແລ້ວກໍນົບ ຍໍມືນົບແລ້ວກໍໜີເນາະ. ແຕ່ຢູ່ນີ້ນີ້ແມ່ນມີການນຳພາໃຫ້ປະຊາຊົນໄດ້ສວດມົນ ແລ້ວກໍຈຶ່ງໃສ່ບາດໄປນຳກັນ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາ ທະ ຢູ່ທີ່ວັດແຫ່ງນີ້ເນາະ ກໍຈະເປັນອີກ ເປັນວັດໜຶ່ງທີ່ຊາຕີໄດ້ມາບວດເນາະ ກັບຕ້ອມໃນຕອນທີ່ແມ່ເຖົ້າເສຍເນາະ ກໍຈະໄດ້ບວດຢູ່ນີ້ນີ້ແມ່ນສອງມື້ສາມຄືນເນາະທຸກຄົນ. ນີ້ກໍຈະເປັນບັນຍາກາດອ້ອມຮອບໆວັດເລີຍ. ອິມານິ ປັນຈະ ສິກຂາປະທານິ ສີ ເຮົາຈະໄດ້ມາຢືນລຽງແຖວເພື່ອໃຫ້ພອນແຕ່ລະຄົນ ແລ້ວກໍໄດ້ຍ່າງອ້ອມເນາະ ຕັ້ງແຕ່ຈຸດຫົວແຖວໄປຮອດຈຸດທາງທ້າຍແຖວເລີຍ. ນີ້ກໍຈະເປັນໜຶ່ງສະເໜ່ເນາະຂອງເມືອງຫົງສາທີ່ມີການໃສ່ບາດທີ່ແບບດັ້ງເດີມ. ການໃສ່ບາດກໍຈະເປັນຮູບແບບນີ້ເລີຍຂອງເມືອງຫົງສາ. ແຕ່ຈັກໜ້ອຍຊາຕີກໍຈະໄປນັ່ງຢູ່ກັບຄອບຄົວ ນັ່ງຢູ່ນີ້ ແລ້ວເພິ່ນມາຢູ່ຫ້າແຖວເລີຍທຸກຄົນ ວ່າຄ່ອນຂ້າງວ່າຕື່ນສວຍກວ່າຄົນອື່ນນີ້ນະ. ໃນຕອນນີ້ເນາະ ພະສົງເພິ່ນກໍຈະເລີ່ມໃນການໃສ່ບາດ ເພິ່ນຈະເລີ່ມຈາກຈຸດຫົວແຖວເນາະ ອ້ອມມານີ້ ແລ້ວເພິ່ນກໍຈະອ້ອມໄປ ອ້ອມເປັນວົງມົນເນາະ ເພິ່ນອ້ອມມາ ອ້ອມມາ ແລ້ວກໍມາສິ້ນສຸດຢູ່ທີ່ຈຸດນີ້. ຫຼັງຈາກທີ່ໃສ່ຢູ່ແຖວທາງກາງແລ້ວເນາະ ມັນກໍມາເລີ່ມທີ່ນີ້ໄປເລີຍ ອ້ອມໄປເນາະ ຕາມເຈົ້າສັດທາທີ່ມາເລີ່ມຕົ້ນ ເຈົ້າສັດທາມີຜູ້ຢູ່ທາງກາງ ແລ້ວກໍເລີ່ມໃຫ້ພອນໃຫ້ຫຍັງແລ້ວເໝິດ ແລ້ວມັນກໍຈະຍ່າງເປັນແຖວ ໂດຍທີ່ເປັນແຖວງາມໆແບບນີ້. ຕັ້ງແຕ່ຊາດທີ່ເກີດເນາະ ຕັ້ງແຕ່ນ້ອຍໆເລີຍທຸກຄົນ ເພິ່ນກໍໄດ້ນຳພາໃນການໃສ່ບາດຮູບແບບນີ້ເລີຍ ຈົນມາຮອດປັດຈຸບັນກໍຍັງໃສ່ບາດໃນຮູບແບບເກົ່າຢູ່. FC ທຸກຄົນທີ່ເຂົ້າມາເບິ່ງຄລິບນີ້ເນາະທຸກຄົນ ຂໍໃຫ້ທຸກຄົນໄດ້ບຸນໄດ້ກຸສົນນຳກັນເດີ. ພິມສາທຸໄວ້ກ່ອງຄອມເມັນເດີທຸກຄົນ ເຮົາຈະໄດ້ບຸນໄປນຳກັນ. ທີ່ວັດແຫ່ງນີ້ກໍຄືເພິ່ນຈະມີພະຜູ້ຊ່ວຍເນາະທຸກຄົນ ກໍຄືເປັນຈົວນ້ອຍ ຈົວນ້ອຍເພິ່ນກໍຈະເອົາເປົາເນາະ ເອົາເປົາເອົາຫຍັງ ແລ້ວກໍຍ່າງນຳກົ້ນສາທຸໃຫຍ່ ເຊິ່ງໂຕນີ້ນີ້ເພິ່ນເອີ້ນວ່າລູກແກ້ວເນາະທຸກຄົນ ພະທີ່ມາບວດ ແລ້ວກໍເປັນຈົວຜູ້ຊ່ວຍນີ້ ເຊິ່ງຢູ່ທີ່ຕ່າງໆເນາະ ຢູ່ທີ່ເມືອງໃຫຍ່ກໍຄືເຮົາຈະເຫັນເປັນສັງກະລີເນາະ ສັງກະລີວັດ ຫຼືວ່າມີອັນຜູ້ຊ່ວຍທີ່ວ່າເປັນອັນຜູ້ທີ່ວ່າເພິ່ນອັນ ຢູ່ໃນເມືອງເນາະ ກໍຄືຈະມີຜູ້ຊ່ວຍເນາະ ທີ່ເປັນອາສາສະໝັກ ຫຼືວ່າຫຍັງຕ່າງໆ ຫຼືວ່າເປັນລູກສິດວັດຫຍັງຕ່າງໆເນາະ ແຕ່ວ່າຢູ່ທີ່ເມືອງຫົງສານີ້ກໍຄື ຫຼັກໆກໍຄືຈົວນ້ອຍເນາະ ເພິ່ນເອີ້ນວ່າລູກແກ້ວ ຫຼືວ່າເປັນລູກທີ່ມາຂໍບວດມາຫຍັງນຳເນາະທຸກຄົນ ແລ້ວກະເປັນລູກເປັນຫຼານທີ່ຂໍບວດນຳ ເພິ່ນກໍຈະເປັນພະຜູ້ຊ່ວຍເນາະ ໃນການທີ່ວ່າໃສ່ບາດໃສ່ຫຍັງໄປ ແຕ່ການໃສ່ບາດກໍຄື ຫຼັກໆເນາະ ເພິ່ນກໍບອກວ່າໃຫ້ແຍກເນາະທຸກຄົນ ຖ້າເປັນເງິນ ຫຼືວ່າເປັນອັນອາຫານຫຍັງຕ່າງໆ ຫຼືວ່າໃສ່ກັນຖົງຢາງເນາະ ເພາະວ່າອາດຈະມີເຊື້ອພະຍາດຢູ່ໃນເງິນອີ່ຫຍັງຕ່າງໆນະ. ນີ້ກໍຈະເປັນວິທີການໃສ່ບາດເນາະ ຢູ່ທີ່ເມືອງຫົງສາເນາະ ຢູ່ທີ່ບ້ານເກີດຂອງສາຕີເອງ. ໜຶ່ງໃນສະເໜ່ເນາະ ທີ່ວ່າຂອງພະພຸດທະສາສະໜາເນາະ ຂໍໃຫ້ FC ທຸກຄົນໄດ້ບຸນໄດ້ກຸສົນນຳກັນເດີທຸກຄົນ. ນີ້ກໍຈະເປັນອັນບັນຍາກາດຂອງການໃສ່ບາດທີ່ຢູ່ໃກ້ໆກັບແມ່ຈັນສຸກເນາະ ແມ່ຈັນສຸກເພິ່ນກໍໄດ້ມາໃສ່ບາດຢູ່ທີ່ອັນແຖວທາງກາງໆໜ້ອຍໜຶ່ງເນາະທຸກຄົນ ພ້ອມກັບຜູ້ເຖົ້າເນາະ ຜູ້ເຖົ້າໂຍມຂອງຢູ່ໃນໝູ່ບ້ານ ເພິ່ນກໍພາກັນມາໃສ່ບາດຮ່ວມກັນກັບເຈົ້າສັດທາເນາະ. ນີ້ກໍຄືຄອບຄົວຂອງສາຕີເອງທີ່ເປັນເຈົ້າສັດທາ ແລ້ວກໍນຳພາຫຼາຍໆຄົນມາເພື່ອໃສ່ບາດນຳກັນ. ເພິ່ນກໍຈະແຍກແນວນີ້ເນາະ ແຍກເງິນ ແລ້ວກໍແຍກອັນຂະໜົມ ແລ້ວກໍເຂົ້າ. ເງິນກໍຈະໃສ່ຝາບາດ ເງິນໃສ່ຝາບາດ ແລ້ວກໍເຂົ້າໃສ່ໃນບາດປະໄວ້. ເຊິ່ງພະທີ່ໃສ່ບາດໃນມື້ນີ້ກໍຄືມີທັງໝົດປະມານ 20 ປາຍອົງເນາະທຸກຄົນ 20 ກວ່າອົງ ແຕ່ວ່າເຮົາເຫັນຫຼາຍໆນີ້ກໍຍ້ອນວ່າມີພະຜູ້ຊ່ວຍ ມີຫຍັງຕ່າງໆເຂົ້າມານຳ ກໍເລີຍເຫັນເປັນແຖວຄ່ອນຂ້າງວ່າຍາວໆ. FC ທີ່ເຂົ້າເບິ່ງໃນຄລິບນີ້ເນາະ ຂໍໃຫ້ທຸກຄົນມີຄວາມສຸກ ຄວາມຈະເລີນ ຄວາມກ້າວໜ້າໄປນຳກັນເດີທຸກຄົນ. ຫຼັງຈາກທີ່ພາຄົນໃສ່ເນາະ ໃກ້ໆຈະຮອດຫາງແຖວແລ້ວ ສາຕີກໍຈະໄປສະແຕນບາຍເນາະ ຢູ່ທີ່ທ້າຍແຖວ ເພື່ອໃຫ້ພະເພິ່ນໄປແລ້ວ ສາຕີກໍຈະໄດ້ໃສ່ບາດໄປນຳອັນຊາວບ້ານເພິ່ນເນາະທຸກຄົນ. ນີ້ ຈົວນ້ອຍເພິ່ນກໍມາໃສ່ນຳ. ນີ້ກໍຈະເປັນສິມເນາະທຸກຄົນ, ສິມໃນການທີ່ວ່າມີພະເພິ່ນຂຶ້ນໄປເທດເນາະ ຢູ່ອັນຈຸດໃຈກາງ, ແລ້ວກໍຈະມີອັນຊາວບ້ານເນາະ ມາຢູ່ອ້ອມວົງທາງກາງນີ້ເນາະທຸກຄົນ, ມາຢູ່ນັ່ງອ້ອມວົງທາງກາງນີ້ເລີຍ. ແລ້ວກໍມີພະເພິ່ນຢູ່ອັນທາງກາງນີ້ ເພິ່ນກໍຈະຂຶ້ນຄັນໄດໄປເນາະ ແລ້ວກໍໄປສວດມົນ ແລ້ວຊາວບ້ານກໍຈະໄດ້ຟັງທຳ ຟັງທຳ ຟັງຫຍັງໄປນຳກັນ. ເຊິ່ງໃນການເຮັດບຸນແຕ່ລະເທື່ອ ຊາວບ້ານເພິ່ນກໍຈະລວມໂຕກັນເນາະ ມານັ່ງຟັງເທດຟັງທຳ. ນີ້ກໍຄືຈະເປັນອີກໜຶ່ງຈຸດທີ່ເພິ່ນປະຕິບັດທຳ ເປັນວິຖີຊີວິດຂອງຊາວເມືອງຫົງສາເນາະທຸກຄົນ. ດຽວນີ້ພະເພິ່ນກໍມາໃກ້ໆທີ່ຈະມາຮອດທ້າຍແຖວແລ້ວເນາະ, ທີ່ກໍຈະໄປຢູ່ຈຸດທ້າຍໆແຖວ ເພື່ອໄດ້ໃສ່ບາດໄປນຳກັນ. ຫຼັງຈາກທີ່ເຮົາໃສ່ບາດຄົບໝົດທຸກຢ່າງເນາະທຸກຄົນ ພະເພິ່ນກໍຈະໃຫ້ພອນເນາະ ເພິ່ນຈະໃຫ້ພອນກັບຍາດໂຍມທຸກໆຄົນເລີຍ. ທຸກຄົນກໍຈະມາຍໍມືນົບເນາະ ຍໍມືນົບເພື່ອທີ່ຈະຮັບພອນກັບສາທຸເນາະ. ສາທຸເພິ່ນກໍຈະໄປລວມຕົວກັນຢູ່ທາງກາງ ລວມຕົວຢູ່ທາງກາງ ແລ້ວກໍຈະໃຫ້ພອນ ດຽວເພິ່ນກໍຈະສວດໃຫ້ພອນເນາະ. ເຊິ່ງຊາວບ້ານທຸກຄົນທີ່ມາໃສ່ບາດເພິ່ນກໍຈະຍໍມືນົບເນາະທຸກຄົນ ຍໍມືນົບຮັບພອນ ຮັບຫຍັງໄປນຳກັນ ລວມທັງ FC ທຸກຄົນເດີ ຮັບພອນນຳກັນເດີທຸກຄົນ ຍໍມືນົບຮັບພອນນຳກັນໄດ້ເດີ. ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ສາທຸເນາະ. ຕໍ່ໄປກໍຈະເປັນພິທີຢາດນ້ຳເນາະທຸກຄົນ ເຊິ່ງເພິ່ນກໍຈະຢາດນ້ຳລົງໄປທາງໜ້າເລີຍເນາະ ເພິ່ນຈະບໍ່ໄດ້ໄປໃສ່ທີ່ຕົ້ນໄມ້ໃຫຍ່ເນາະ ເພິ່ນຈະເລີ່ມຢາດນ້ຳ ກໍຄືຈະຢາດໃສ່ລານວັດເລີຍ. ເຊິ່ງໝົດຄືຄົນໃນວຽງເນາະ ເພິ່ນກໍຈະເຮັດແນວນີ້ເນາະ ເພິ່ນຈະເທໃສ່ກັບໂຖ ແລ້ວກໍໄປເທໃສ່ກົກໄມ້ໃຫຍ່ເນາະທຸກຄົນ ແຕ່ວ່າຢູ່ໃນໜອງສາຄືຫຼາຍຄົນເພິ່ນກໍຈະເທໃສ່ພື້ນເລີຍ ເທໃສ່ພື້ນວັດແນວນີ້ເລີຍ. ສາທຸເນາະ. ຫຼັງຈາກນີ້ກໍຈະເປັນການສຳເລັດພິທີເນາະ ເປັນທີ່ຮຽບຮ້ອຍແລ້ວທຸກຄົນ ເພິ່ນກໍຈະກັບເຂົ້າໄປໃນກຸຕິ ແລ້ວກໍໃຫ້ປະຊາຊົນຂຶ້ນມາ ແລ້ວເພິ່ນກໍຈະມ້ຽນສາດເນາະທຸກຄົນເນາະ ສາດມາປູນີ້ ສາດຍາວໆນີ້. ທາງແຂກພາຍໃນ ຫຼື ຕ່າງປະເທດ ບ້ານຕ່າງເມືອງຕ່າງແຂວງກໍດີ ມີບາງຄົນກໍຢາດນ້ຳໃສ່ໂຖກັນເນາະທຸກຄົນ ແລ້ວເພິ່ນກໍຈະມາເທໃສ່ຕົ້ນໄມ້ຕ່າງໆ ບາງຄົນກໍເທໃສ່ ຫຼາຍຄົນນະເຫັນກໍຄືເທໃສ່ພື້ນເລີຍ ແລ້ວເລີຍ. ໂດຍສະເພາະກໍແມ່ນຫຼັກໆ ກໍຄືເຈົ້າພາບ ເຈົ້າບຸນລັດຖະພາຂອງວັດຂອງເຮົາ ກໍໃຫ້ເປັນເຈົ້າທີ່ເຈົ້າການ ແລ້ວກໍອອກຕົນຍາດໂຍມບ້ານເມືອງເຮົາກໍເປັນເຈົ້າທີ່ເຈົ້າການນຳກັນຢູ່ເຮືອນ ເຈົ້າພາບທັງຫຼາຍ ແກ່ພໍ່ແມ່ຄູບາອາຈານ ຂໍແກ່ສັດທາຂອງວັດເຮົານີ້ ຈັກໄດ້ເປັນຈັກດ້າງສອງດ້າງ ຖືວ່າມາຕ້ອນຮັບຂອງຕົນຍາດໂຍມຢູ່ບ່ອນພັກບ່ອນເຊົາ ຕອນນີ້ເນາະ ພະເພິ່ນກະແຈ້ງຂ່າວເນາະທຸກຄົນ ແຈ້ງຂ່າວບຸນຂ່າວຫຍັງຕ່າງໆເນາະ ທີ່ວ່າຊາວບ້ານມາໃສ່ແລ້ວ ເພິ່ນກໍຈະແຈ້ງຂ່າວບຸນເພື່ອໃຫ້ກັບຊາວບ້ານໄດ້ຮັບຮູ້ ເພື່ອທີ່ວ່າຈະໄປຊ່ວຍເຫຼືອວຽກງານ ຫຼືວ່າໄປຊ່ວຍເຮັດບຸນເຮັດງານນຳກັນເນາະທຸກຄົນ. ເລັກນ້ອຍກໍໄດ້ ບໍ່ເປັນຫຍັງ ເພາະວ່າມື້ນີ້ ເພາະວ່າບາງມື້ບາງໃກ້ມັນກໍຮ່ວມກັບກິນທານນຳເຮົາໄດ້ ເພາະວ່າເປັນມື້ວັນທິດແດ່ ມື້ພັກວຽກພັກການແດ່ ແລ້ວກໍອີກອັນໜຶ່ງ ອາດຕະມາພາບແຈ້ງໃຫ້ແກ່ສັດທາອອກຕົນຍາດໂຍມ ແລ້ວກໍບອກຂ່າວເວົ້າຕໍ່ກັນໄປອີກ ແລ້ວກໍມື້ອື່ນນີ້ອາດຈະເພີ່ມອີກ ຄະນະສົງຂອງພວກເຮົາໃນການຕັກບາດນີ້ ເພາະວ່າເພິ່ນກໍຍັງບໍ່ຄົບທັນຈຳນວນເທື່ອ ມື້ອື່ນນີ້ອາດຈະມີຄູບາອາຈານແຕ່ລະວັດແຕ່ລະວາມາຮ່ວມຢູ່ອີກ ກໍປະມານ 37 ໜ່ວຍບາດ ຫຼືວ່າ ມື້ອື່ນນີ້ກໍຈະເປັນການໃສ່ບາດໃຫຍ່ເນາະທຸກຄົນ ກໍຈະມີຫຼາຍໆວັດເນາະ ທີ່ວ່າມາເຕົ້າໂຮມກັນຢູ່ທີ່ວັດແຫ່ງນີ້ເພື່ອໃສ່ບາດ ກໍຈະມີການໃສ່ບາດກັບພະທີ່ຫຼາຍຄົນ ອາດຈະປະມານ 30 ກວ່າອົງເຖິງ 40 ອົງເນາະ ເພິ່ນກໍຈະຖືໂອກາດນີ້ແຈ້ງການເລີຍ ຫຼັງຈາກນັ້ນໃຫ້ປະຊາຊົນເພິ່ນໄດ້ກຽມເຄື່ອງໃສ່ບາດເນາະ ໃຫ້ໄດ້ຄົບກັບຈຳນວນພະ ຫຼືວ່າພະສົງຕ່າງໆ ທີ່ເພິ່ນຈະມາໃສ່ບາດນັ້ນເອງ. ເພາະວ່າມື້ນີ້ຄະນະສົງໃນການບິນທະບາດ ເຮົາບິນທະບາດອອກຕົນຍາດໂຍມຢູ່ວັດຂອງເຮົານີ້ ອາດຈະເພີ່ມຂຶ້ນອີກ ກໍປະມານ 37 38 ໜ່ວຍບາດ. ເຊິ່ງມື້ອື່ນນີ້ກໍຈະມີການໃສ່ບາດເນາະ ປະມານ 38 ອົງເນາະ. ເຊິ່ງປະຊາຊົນທີ່ຈະມາໃສ່ບາດກໍຈະໄດ້ກຽມຂະໜົມ ຫຼືວ່າປັດໄຈຕ່າງໆ ໃຫ້ໄດ້ປະມານ 38 ຊຸດເນາະທຸກຄົນ ເພື່ອໃສ່ບາດໃຫ້ຄົບກັບທຸກໆອົງ. ນີ້ກໍຈະເປັນຄວາມອົບອຸ່ນໜຶ່ງເນາະ ທີ່ວ່າການໃສ່ບາດຢູ່ເມືອງຫົງສາເນາະ ວ່າເພິ່ນໃສ່ບາດມີວິຖີຊີວິດ ແລ້ວກໍມີການແຈ້ງຂ່າວເນາະ ເພິ່ນກໍຍັງແຈ້ງແບບອົບອຸ່ນ ແລ້ວກໍມີການແຈ້ງແບບອົບອຸ່ນ ແລ້ວກໍຢູ່ນຳກັນແບບສັນຕິເນາະທຸກຄົນ. ນີ້ກໍຈະເປັນວິຖີຊີວິດຂອງຊາວເມືອງຫົງສາເລີຍ. ມີແຕ່ຄວາມສຸກຄວາມຈະເລີນ ຜູ້ມີໂລກກໍຂໍໃຫ້ຫາຍຈາກໂລກ ຜູ້ມີໄພກໍຂໍໃຫ້ຫາຍຈາກໄພ ຂໍເປັນເວນຫາຍອັນຕະລາຍທັງຫຼາຍທັງປວງນີ້ ຂໍໃຫ້ທຸກທ່ານໄດ້ຢູ່ດີມີແຮງ ຢູ່ເຢັນເປັນສຸກ. ແມ່ນວ່າພວກເຮົາຈະທຳມາທຸລະກິດຄ້າຂາຍອັນໃດ ກໍຂໍໃຫ້ຊື້ໄດ້ຂາຍໝານ ນອນຫຼັບຂໍໄດ້ເງິນພັນ ນອນຝັນຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນ ແມ່ນມື້ມາຂໍໄດ້ແກ້ວມະນີໂສໂພດ ຫາຍຢ່າມາພາກ ມານຫາຍຢ່າໄດ້ມາບຽດ ຈະນີ້ຕໍ່ໄປ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ໂລກໄພຢ່າມີ ຈະນີ້ຕໍ່ໄປ ແມ່ນວ່າພວກທ່ານປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງມະໂນລົດ ບັດຄົນໃນເມືອງຄົນຍາ ທຸກຈົນເງິນໃສແຜ່ສະບາຍ ຫຼືສອຍເປັນຫ້ອຍຫອຍຕາຕັງ ມະໂນໄນຈະວ່າຂໍໄລ່ເຂົ້າຜູ້ສູ່ແນວ ແມ່ນວ່າພວກທ່ານປາດ ເນາະ ຫຼັງຈາກທີ່ໃສ່ບາດແລ້ວເນາະ ຄົນຈຳນວນໜ້ອຍເພິ່ນກໍຈະມາມ້ຽນເນາະ ເພາະວ່າສາດນີ້ເປັນສາດຂອງວັດ ເພິ່ນໄດ້ກຽມສະຖານທີ່ຕ່າງໆໃຫ້ກັບປະຊາຊົນ ຫຼືວ່າແມ່ອອກເນາະ ແມ່ອອກບາງຄົນກໍຈະມາຊ່ອຍໃນການມ້ຽນເຄື່ອງມ້ຽນຂອງ ໃນການເກັບເຂົ້າໄປມ້ຽນໃນວັດເນາະ. ຫຼັງຈາກທີ່ໃສ່ບາດເນາະທຸກຄົນ ເຮົາກໍຖວາຍພາເຂົ້າເນາະ. ອັນນີ້ກໍຈະເປັນບັນຍາກາດຂອງຈົວນ້ອຍ ແລະ ກໍສາທຸ ໄດ້ນຳພາກັນມາສັນອາຫານເຊົ້າເນາະທຸກຄົນ. ແຕ່ເຮົາມາບໍ່ທັນຕອນທີ່ເພິ່ນສວດມົນເນາະ ເພິ່ນສວດແລ້ວໝົດລະ. ນີ້ກໍຈະເປັນບັນຍາກາດການສັນເນາະ. ກໍເລີຍມາຕາມເອົາ. ແລ້ວກໍຜ່ານໄປເນາະທຸກຄົນ ສຳລັບການໃສ່ບາດເນາະ ຢູ່ທີ່ເມືອງຫົງສາເນາະ ວິຖີຊີວິດຂອງຊາວບ້ານ ແລ້ວກໍວິທີການໃສ່ບາດຂອງຢູ່ທີ່ວັດເມືອງຫົງສາ. ມົດເຄີຍໃສ່ບາດແນວນີ້ບໍ່? ອັນນ່າ ເຄີຍແຕ່ສະໄໝຕອນຍັງນ້ອຍຫັ້ນນະ ເພາະວ່າຕອນນັ້ນມົດເກີດຢູ່ຫຼວງພະບາງເນາະ ຫຼວງພະບາງກໍຄ້າຍໆ ໃສ່ຄ້າຍໆແບບນີ້ແຫຼະ. ແຕ່ວ່າຫຼັງຈາກນັ້ນໄປວຽງກໍບໍ່ເຈີເນາະ. ແມ່ນໆໆ ເພາະຢູ່ວຽງເຂົາເຈົ້າຈະເອົາໂຕະເນາະ ແລ້ວກໍໃຫ້ພະຂຶ້ນໄປສວດມົນຢູ່ທາງເທິງ ແລ້ວກໍມີແຕ່ບາດ ມີແຕ່ບາດຕັ້ງຢູ່ໂຕະ. ແມ່ນ ມີແຕ່ບາດຕັ້ງ ແລ້ວເຮົາກໍໃສ່ໄປ. ແຕ່ວ່າຢູ່ນີ້ນີ້ເພິ່ນຍັງຮັກສາວິຖີຊີວິດ ແລ້ວກໍວັດທະນະທຳ ຮັກສາວິຖີຊີວິດ ແລ້ວກໍວັດທະນະທຳເນາະ ແບບລາວໆ ແບບບູຮານຢູ່ຊີ້ຊະທຸກຄົນ. ກໍເລີຍມີການໃສ່ບາດທີ່ອົບອຸ່ນເນາະ. ສຳລັບຄລິບນີ້ກໍຈະຂໍຈົບຄລິບພຽງເທົ່ານີ້ເນາະທຸກຄົນ ສຳລັບການມາໃສ່ບາດຢູ່ທີ່ເມືອງຫົງສາເນາະທຸກຄົນ. ຜູ້ໃດທີ່ຍັງບໍ່ທັນກົດຕິດຕາມເນາະທຸກຄົນ ກໍສາມາດທີ່ຈະກົດຕິດຕາມໃຫ້ ເພື່ອເປັນກຳລັງໃຈໃຫ້ກັບສາຕີ. ຜູ້ໃດທີ່ກົດຕິດຕາມແລ້ວກໍຍັງສາມາດທີ່ຈະກົດໄລກົດແຊເດີທຸກຄົນ ແລ້ວກໍກົດສາທຸເນາະທຸກຄົນ ເພື່ອທີ່ຈະໃຫ້ທຸກຄົນໄດ້ບຸນໄດ້ກຸສົນໃນຄັ້ງນີ້ ໄດ້ຮ່ວມກັນເນາະທຸກຄົນ. ຂອບໃຈທຸກຄົນຫຼາຍໆເດີທີ່ຮັບຊົມຄລິບ ທີ່ຮັບຊົມວິຖີຊີວິດ ວັດທະນະທຳອັນດີງາມຂອງຊາວເມືອງຫົງສາໃນຄລິບນີ້ເນາະທຸກຄົນ. ຂອບໃຈຫຼາຍໆ ບາຍບາຍ.